ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ປະກາດບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານ ແລະ ມອບຮັບໜ້າທີ່ລະຫວ່າງເລຂາຄະນະພັກຮາກຖານຜູ້ເກົ່າ ແລະ ຜູ້ໃໝ່. ພິທີປະກາດບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານ ແລະ ມອບຮັບໜ້າທີ່ລະຫວ່າງເລຂາຄະນະພັກຮາກຖານຜູ້ເກົ່າ ແລະ ຜູ້ໃໝ່ ຂອງພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ນີ້ ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ບັນດາເລຂາໜ່ວຍພັກ, ຮອງເລຂາໜ່ວຍພັກ, ຫົວໜ້າຂະແໜງ, ຮອງຂະແໜງ, ພະນັກງານລັດຖະກອນພາຍໃນພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກເຂົ້າຮ່ວມ. ໃນພິທີຄັ້ງນີ້, ທ່ານ ຈັນທະວີສຸກ ວັນສິລິ ອະດີດຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ກໍໄດ້ມີຄຳເຫັນບາງບົດຮຽນ ແລະ ປະສົບການໃນການຊີ້ນຳນຳພາວຽກງານໂຍທາທິການ ແລະ ຂົນສົ່ງໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງໝາກຜົນຜົນງານ ແລະ ຜົນສຳເລັດໃນໄລຍະທີ່ຜ່ານມາ. ຈາກນັ້ນໃນພິທີ ຕາງໜ້າຄະນະຈັດຕັ້ງແຂວງກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາຄະນະພັກຮາກຖານພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ຄື ຄະນະປະຈຳພັກແຂວງຕົກລົງເຫັນດີ ທ່ານປະລິນຍາເອກ ສິດທິພອນ ບຸດຕິວົງ ກຳມະການພັກແຂວງ ເປັນເລຂາຄະນະພັກຮາກຖານ ທັງເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ. ຈາກນັ້ນກໍໄດ້ມອບໃຫ້ມະຕິຕົກລົງໃຫ້ແກ່ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຜູ້ໃໝ່ ໂດຍໃຫ້ກຽດມອບຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ພ້ອມທັງມີຄຳເຫັນໂອ້ລົມຕື່ມອີກ.